ພິກຂຸ ພິກຂຸນີ ອຸບາສົກ ອຸບາສິກາ ໄດ້ປະພຶດທຳສົມຄວນແກ່ທຳ, ປະຕິບັດຊອບຍິ່ງ, ປະຕິບັດຕາມທຳຢູ່, ຜູ້ນັ້ນຊື່ວ່າຍ່ອມສັກກາລະເຄົາລົບນັບຖືບູຊາຕະຖາຄົດດ້ວຍການບູຊາອັນສູງສຸດ. ຂໍນອບນ້ອມແດ່ພະຜູ້ມີພະພາກ ພະອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນ. ຂໍນອບນ້ອມແດ່ພະທຳ ທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ປະຕິບັດດີ ປະຕິບັດຊອບຕາມທຳວິໄນຂອງພະສາສະດາ. ຂໍສຸກຈະເລີນພອນອອກຕົນຍາດໂຍມສາທຸຊົນທັງຫຼາຍ ທີ່ກຳລັງຕິດຕາມຮັບຟັງທຳມະຍາມເຊົ້າ ລາຍການສະຕິມາປັນຍາເກີດຢູ່ໃນຂະນະນີ້. ເຊົ້າວັນນີ້ກໍໄດ້ມາພົບກັບອາດຕະມາເຊັ່ນເກົ່າເຊັ່ນເຄີຍ ໃນທຸກໆເຊົ້າຂອງວັນອາທິດ ທີ່ຈະມາເປັນຜູ້ດຳເນີນລາຍການມອບທຳມະໃຫ້ແກ່ອອກຕົນຍາດໂຍມສາທຸຊົນທັງຫຼາຍໄດ້ສະດັບຮັບຟັງເປັນປະຈຳ. ໃນເຊົ້າວັນນີ້ກໍ ອາດຕະມາກໍໄດ້ມາດຳເນີນລາຍການອົງດຽວເນາະ, ທາງພະອາຈານບຸນເນົາ ທ່ານກໍໄດ້ທຸລະ. ເພາະສະນັ້ນ ອອກຕົນຍາດໂຍມທັງຫຼາຍເນາະ ໃນການປະພຶດທຳ ໃນການປະຕິບັດທຳ ກໍເປັນສິ່ງໜຶ່ງທີ່ສຳຄັນເນາະ. ໂດຍການທີ່ເຮົາອາໄສຈາກການສະດັບຮັບຟັງທຳມະໄປແລ້ວເນາະ, ສິ່ງໜຶ່ງທີ່ເຮົາຂາດບໍ່ໄດ້ກໍຄື ນຳທຳມະໄປປະພຶດປະຕິບັດ. ໜ້າທີ່ຂອງພະສົງກໍຄື ໃຫ້ຍາດໂຍມທັງຫຼາຍເນາະ ໄດ້ສະດັບຮັບຟັງ ໄດ້ເຂົ້າໃຈທຳມະ ຄຳສັ່ງສອນທາງພະພຸດທະສາສະໜາ ກໍຄືຄຳສອນຂອງພະພຸດທະເຈົ້ານັ້ນເອງ ເພື່ອຈະນຳໄປປະພຶດປະຕິບັດໃນໜ້າທີ່ວຽກງານເນາະ ໃນການດຳເນີນຊີວິດໃຫ້ເກີດຜົນ ໃຫ້ມີຄວາມສຸກ. ນັ້ນກໍຕ້ອງໄດ້ອາໄສທຳມະ ຫຼື ສັດຈະທຳຂອງພະສາສະດາ. ພະສາສະດາໄດ້ຕັດວ່າການໃຫ້ທຳມະເປັນທານນີ້ ເປັນການໃຫ້ທານທີ່ເລີດກວ່າທານທັງຫຼາຍນະ. ການສະແດງທຳເລື້ອຍໆແກ່ບຸກຄົນຜູ້ຕ້ອງການ ຜູ້ງ່ຽງຫູລົງສະດັບນີ້ເລີດກວ່າການເວົ້າຖ້ອຍຄຳອັນເປັນທີ່ຮັກ. ແລະ ພະສາສະດາຍັງຕັດໄວ້ອີກວ່າ ການຊັກຊວນຄົນຜູ້ບໍ່ມີສັດທາໃຫ້ຕັ້ງໝັ້ນໃນສັດທາສຳປະທາ ຄວາມເຖິງພ້ອມດ້ວຍສັດທາ. ຊັກຊວນຄົນທຸສິນ ຄົນບໍ່ມີສິນ ໃຫ້ດຳລົງຢູ່ໃນສີລະສຳປະທາ ຄວາມເຖິງພ້ອມດ້ວຍສິນ. ຊັກຊວນຄົນທີ່ມີຄວາມຂີ້ຖີ່ໃຫ້ດຳລົງຕັ້ງໝັ້ນຢູ່ໃນຈາຄະສຳປະທາ ຄວາມເຖິງພ້ອມດ້ວຍການບໍລິຈາກ. ແລະກໍຊັກຊວນຄົນທີ່ບໍ່ມີປັນຍາ ຫຼືວ່າຄົນທີ່ດ້ອຍປັນຍາ ໃຫ້ດຳລົງຕັ້ງໝັ້ນຢູ່ໃນປັນຍາສຳປະທາ ນີ້ເລີດກວ່າການປະພຶດປະໂຫຍດທັງຫຼາຍ. ອັນນີ້ພະສາສະດາໄດ້ຕັດໄວ້ນະ ວ່າການສະແດງທຳເລື້ອຍໆແກ່ບຸກຄົນຜູ້ຕ້ອງການ ຜູ້ງ່ຽງຫູລົງຟັງນະ ອັນນີ້ເລີດກວ່າການເວົ້າຖ້ອຍຄຳອັນເປັນທີ່ຮັກ. ການຊັກຊວນຄົນຜູ້ບໍ່ມີສັດທາໃຫ້ມີສັດທາ, ຊັກຊວນຄົນທີ່ບໍ່ມີສິນໃຫ້ມີສິນ, ຊັກຊວນຄົນທີ່ບໍ່ມີ ຫຼືວ່າຄົນຂີ້ຖີ່ໃຫ້ມີການບໍລິຈາກ, ຊັກຊວນຄົນທີ່ບໍ່ມີປັນຍາໃຫ້ມີປັນຍາ. ອັນນີ້ພະສາສະດາບອກວ່າເລີດກວ່າການປະພຶດປະໂຫຍດທັງຫຼາຍ. ແລະ ໃນທຳມະຂໍ້ນີ້ກໍຍັງເປັນອີກສິ່ງໜຶ່ງທີ່ບຸດຄວນອະນຸເຄາະບິດາມານດານະ ຫຼືວ່າຄວນຈະຕອບແທນບິດາມານດາດ້ວຍທຳສີ່ປະການນີ້ ຄືບິດາມານດາ ຫຼືວ່າພໍ່ແມ່ ຜູ້ບໍ່ມີສັດທາໃຫ້ຕັ້ງໝັ້ນຢູ່ໃນສັດທາສຳປະທາ, ຜູ້ບໍ່ມີສິນໃຫ້ຕັ້ງໝັ້ນຢູ່ໃນສີລະສຳປະທາ, ຜູ້ບໍ່ມີຈາຄະກໍໃຫ້ມີຈາຄະສຳປະທານັ້ນເອງ. ແລະກໍສຸດທ້າຍ ຜູ້ບໍ່ມີປັນຍາ, ບິດາເປັນຜູ້ບໍ່ມີປັນຍາ ກໍໃຫ້ບິດາມານດາເປັນຜູ້ມີປັນຍາ. ອັນນີ້ຊື່ວ່າ ຖ້າຫາກວ່າບຸດຄົນໃດ ຫຼືວ່າລູກຄົນໃດເນາະ ສາມາດເຮັດໃຫ້ພໍ່ແມ່ມີທຳມະສີ່ປະການນີ້ ພະສາສະດາກໍບອກວ່ານີ້ແຫຼະຄືການຕອບແທນບິດາມານດາຢ່າງສູງສຸດ. ເປັນການຕອບແທນບິດາມານດາຢ່າງປະເສີດນັ້ນເອງ. ໃນອາທິດທີ່ຜ່ານມານະ ກໍໄດ້ນຳທຳມະມາກ່າວໃຫ້ແກ່ຍາດໂຍມທັງຫຼາຍນະ ໄດ້ຟັງຢູ່ນະ ເພື່ອວ່າເປັນຂໍ້ປະຕິບັດ. ໃນອາທິດນີ້ກໍຢາກນຳທຳມະທີ່ເປັນຫຼັກຄຳສອນໃນທາງພະພຸດທະສາສະໜາມາກ່າວໃຫ້ແກ່ຍາດໂຍມທັງຫຼາຍໄດ້ສະດັບຮັບຟັງອີກ ວ່າໃນການປະພຶດປະຕິບັດທຳນັ້ນ ເຮົາຄວນຈະມີເປົ້າໝາຍແບບໃດນະ ຄືເຮົາຈະມີຈຸດມຸ່ງໝາຍແບບໃດນະ ເພື່ອຈະໃຫ້ສິ້ນໄປເຊິ່ງຄວາມຊະລາມໍລະນະຕ່າງໆ ຊາດຊະລາມໍລະນະ ເຮົາຈະມີຫຼັກໃນການປະພຶດແບບໃດ. ໃນສິ່ງເຫຼົ່ານີ້ ພະສາສະດາກໍໃຫ້ຊັກຊວນພິກຂຸມາຈະເລີນສະມາທິ ໃຫ້ມາຈະເລີນໃນສະມາທິ. ໃນພະສູດໜຶ່ງ ພະສາສະດາໄດ້ບອກວ່າ ພິກຂຸທັງຫຼາຍນະ ພວກເຈົ້າທັງຫຼາຍຈົ່ງຈະເລີນສະມາທິເຖີດນະ. ພິກຂຸທັງຫຼາຍນະ ພິກຂຸຜູ້ມີຈິດເປັນສະມາທິແລ້ວ ຍ່ອມຮູ້ຕາມເປັນຈິງ. ຮູ້ໄດ້ຕາມຄວາມເປັນຈິງເຊິ່ງຫຍັງ? ຮູ້ໄດ້ຕາມຄວາມເປັນຈິງເຊິ່ງຄວາມຈິງອັນປະເສີດສີ່ວ່າ ນີ້ເປັນທຸກ, ນີ້ເປັນເຫດໃຫ້ເກີດທຸກ, ນີ້ເປັນຄວາມດັບບໍ່ເຫຼືອຂອງຄວາມທຸກ ແລະ ນີ້ຄືເປັນທາງດຳເນີນໃຫ້ເຖິງຄວາມດັບບໍ່ເຫຼືອແຫ່ງຄວາມທຸກ ດັ່ງນີ້ນະ. ພິກຂຸທັງຫຼາຍເນາະ ພວກເຈົ້າທັງຫຼາຍຈົ່ງຈະເລີນສະມາທິເຖີດ. ພິກຂຸທັງຫຼາຍເນາະ ພິກຂຸຜູ້ມີຈິດເປັນສະມາທິແລ້ວ ຍ່ອມຮູ້ໄດ້ຕາມເປັນຈິງ ເຊິ່ງຄວາມຈິງອັນປະເສີດສີ່ຢ່າງນີ້ແລ. ໃນພະສູດນີ້ ພະສາສະດາກໍບອກວ່າ ຖ້າເຮົາຈະເລີນສະມາທິແລ້ວ ເມື່ອຈິດເປັນສະມາທິແລ້ວ ກໍຈະເຮັດໃຫ້ເຮົາຮູ້ຕາມຄວາມເປັນຈິງ ເຊິ່ງອະລິຍະສັດທັງສີ່. ແລະ ມີອີກພະສູດໜຶ່ງ ພະສາສະດາກໍຕັດເຊັ່ນດຽວກັນວ່າ ໃຫ້ພິກຂຸທັງຫຼາຍນີ້ຈະເລີນສະມາທິເຖີດນະ. ເມື່ອຈະເລີນສະມາທິແລ້ວ ເມື່ອຈິດເປັນສະມາທິແລ້ວ ຈະຮູ້ຕາມເປັນຈິງ ເຊິ່ງຮູບ ເວທະນາ ສັນຍາ ສັງຂານ ວິນຍານ ຕາມຄວາມເປັນຈິງນະ. ໃນພະສູດນີ້ກໍສອດຄ່ອງກັນ ເພາະວ່າການຈະເລີນສະມາທິນີ້ ສິ່ງສຳຄັນກໍຄືການເຫັນການເກີດຂຶ້ນ ແລະ ຄວາມດັບໄປຂອງຂັນທັງຫ້ານັ້ນເອງ ຫຼື ເຫັນຕາມຄວາມເປັນຈິງ ເຊິ່ງຄວາມຈິງອັນປະເສີດສີ່ຢ່າງ ເຫັນທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບບໍ່ເຫຼືອແຫ່ງທຸກ ແລະ ເຫັນຫົນທາງໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ. ອັນນີ້ຄືຈຸດມຸ່ງໝາຍຂອງການຝຶກສະມາທິທີ່ແທ້ຈິງ. ເພາະສະນັ້ນ ພະສາສະດາຈຶ່ງໄດ້ຊັກຊວນພິກຂຸທັງຫຼາຍໃຫ້ມາຈະເລີນໃນສະມາທິ ແລ້ວຈະເຮັດໃຫ້ເຮົາຮູ້ຕາມຄວາມເປັນຈິງ. ແລະ ໃນການຈະເລີນສະມາທິນັ້ນ ພະສາສະດາກໍບອກວ່າ ຕ້ອງໃຫ້ໄດ້ຢູ່ສາມເວລາ. ສາມເວລານັ້ນຄືອັນໃດ? ພະສາສະດາໄດ້ຕັດໃນພະສູດນີ້ວ່າ ພິກຂຸທັງຫຼາຍເນາະ ຊາວຮ້ານຕະຫຼາດທີ່ປະກອບດ້ວຍອົງສາມປະການນີ້ ເປັນຜູ້ຄວນເພື່ອຈະທຳກຳໄລທີ່ຍັງບໍ່ໄດ້ ຫຼື ເພື່ອທຳຜົນກຳໄລທີ່ໄດ້ແລ້ວໃຫ້ມີຜົນງອກງາມຂຶ້ນໄປເລື້ອຍໆ. ສາມປະການເປັນແນວໃດນະ? ອັນນີ້ພະສາສະດາໄດ້ປຽບທຽບກັບຊາວຄ້າຂາຍນະ ວ່າຊາວຄ້າຂາຍນີ້ ຖ້າຫາກວ່າປະກອບດ້ວຍອົງສາມປະການນີ້ ເປັນຜູ້ທີ່ຄວນເພື່ອຈະໄດ້ຜົນກຳໄລທີ່ຍັງບໍ່ໄດ້ ຫຼື ຜົນກຳໄລທີ່ໄດ້ແລ້ວກໍສາມາດເຮັດໃຫ້ເພີ່ມທະວີງອກງາມຂຶ້ນໄປ. ສາມປະການນັ້ນຄືຫຍັງ? ພະສາສະດາກໍຕັດວ່າ ພິກຂຸທັງຫຼາຍ, ສາມປະການຄື ຊາວຮ້ານຕະຫຼາດໃນກໍລະນີນີ້ ຍ່ອມທຳກິດການງານຢ່າງດີທີ່ສຸດໃນເວລາເຊົ້າ, ຍ່ອມທຳກິດການງານຢ່າງດີທີ່ສຸດໃນກາງເວັນ ຫຼືວ່າຕອນສວຍ ແລະກໍຍ່ອມທຳກິດການງານຢ່າງດີທີ່ສຸດໃນເວລາແລງ. ພິກຂຸທັງຫຼາຍ, ຊາວຮ້ານຕະຫຼາດທີ່ປະກອບດ້ວຍອົງສາມປະການເຫຼົ່ານີ້ແລ ເປັນຜູ້ຄວນເພື່ອຈະທຳກຳໄລທີ່ຍັງບໍ່ໄດ້ໃຫ້ໄດ້ ຫຼື ທຳກຳໄລທີ່ໄດ້ແລ້ວໃຫ້ເພີ່ມທະວີຂຶ້ນໄປ ໃຫ້ງອກງາມຍິ່ງຂຶ້ນ ນີ້ສັນໃດ? ພິກຂຸທັງຫຼາຍ, ຂໍ້ນີ້ກໍສະນັ້ນເໝືອນກັນ. ພິກຂຸຜູ້ປະກອບດ້ວຍອົງສາມປະການເປັນຜູ້ຄວນເພື່ອຈະບັນລຸກຸສົນລະທຳທີ່ຍັງບໍ່ບັນລຸ ຫຼື ທຳກຸສົນລະທຳທີ່ບັນລຸແລ້ວໃຫ້ງອກງາມຍິ່ງຂຶ້ນ. ສາມປະການເປັນແນວໃດ? ຄື ພິກຂຸທັງຫຼາຍ, ສາມປະການຄື ພິກຂຸໃນກໍລະນີນີ້ ຍ່ອມກຳນົດສະມາທິນິມິດໂດຍເອື້ອເຟື້ອໃນເວລາເຊົ້າ, ຍ່ອມກຳນົດສະມາທິໂດຍເອື້ອເຟື້ອໃນຕອນສວຍ ແລະ ກໍຍ່ອມຈະເລີນສະມາທິນິມິດໂດຍເອື້ອເຟື້ອໃນຕອນແລງ. ພິກຂຸທັງຫຼາຍ, ພິກຂຸທີ່ປະກອບດ້ວຍທຳສາມປະການເຫຼົ່ານີ້ແລ ຍ່ອມເປັນຜູ້ຄວນເພື່ອຈະບັນລຸກຸສົນລະທຳທີ່ຍັງບໍ່ບັນລຸ ຫຼື ທຳກຸສົນລະທຳທີ່ບັນລຸແລ້ວໃຫ້ງອກງາມຍິ່ງຂຶ້ນໄປ. ອັນນີ້ພະສາສະດາກໍໄດ້ກ່າວເຖິງວ່າ ການທີ່ເຮົາຈະເລີນສະມາທິນັ້ນ ພະສາສະດາກໍໃຫ້ໄດ້ຢູ່ສາມເວລາ ຄືເຊົ້າ, ສວຍ ແລະ ກໍແລງນັ້ນເອງ. ປຽບສະເໝືອນກັບຊາວຮ້ານຕະຫຼາດນະ ຫຼືວ່າຊາວຄ້າຂາຍ ທີ່ຕອນເຊົ້າກໍທຳການງານໃຫ້ດີທີ່ສຸດໃນຕອນເຊົ້າ, ຕອນສວຍ, ຕອນແລງກໍເຊັ່ນດຽວກັນ. ຖ້າຫາກວ່າຊາວຄ້າຂາຍປະກອບດ້ວຍອົງສາມປະການນີ້ ພະສາສະດາກໍບອກວ່າ ເຂົາຈະທຳກຳໄລທີ່ຍັງບໍ່ໄດ້ກໍຈະໄດ້ ຫຼືວ່າກຳໄລທີ່ໄດ້ແລ້ວກໍຈະເພີ່ມທະວີຂຶ້ນໄປເລື້ອຍໆ. ກໍເຊັ່ນດຽວກັບພິກຂຸ ກໍໃຫ້ຈະເລີນສະມາທິນິມິດໂດຍເອື້ອເຟື້ອໃນຕອນເຊົ້າ, ຕອນສວຍ ແລະ ກໍຕອນແລງນັ້ນກໍເຊັ່ນດຽວກັນ. ອັນນີ້ພະສາສະດາກໍໃຫ້ຈະເລີນສະມາທິນັ້ນເອງ. ແລ້ວໃນການຈະເລີນສະມາທິນີ້ ພະສາສະດາກໍບອກວ່າ ເຮົາຕ້ອງເຮັດຫຼາຍສ່ຳໃດເນາະ. ພະສາສະດາກໍຍັງຕັດໄວ້ວ່າ ການຝຶກຈະເລີນອານາປານະສະຕິ ຫຼື ການຮູ້ລົມຫາຍໃຈເຂົ້າອອກນັ້ນ ພະສາສະດາກໍໃຫ້ໄດ້ພຽງ ຢ່າງນ້ອຍກໍໃຫ້ໄດ້ພຽງເວລາຊົ່ວຂະນະສູດດົມຂອງຫອມ ກໍຄືເຮົາສູດດົມຂອງຫອມກໍສູດເຂົ້າ ແລ້ວກໍຫາຍໃຈອອກນັ້ນເອງເນາະ. ການທີ່ໄດ້ສ່ຳນີ້ ພະສາສະດາກໍບອກວ່າຈະເປັນຜູ້ບໍ່ເຫີນຫ່າງຈາກຊານ ປະຕິບັດຕາມໂອວາດຂອງພະສາສະດານະ ບໍ່ສັນໂພຊະນະຂອງຊາວບ້ານໃຫ້ເສຍເປົ່ານັ້ນເອງນະ. ເພາະສະນັ້ນ ການຈະເລີນສະມາທິພຽງຂະນະສູດດົມຂອງຫອມ ອັນນີ້ພະສາສະດາກໍຍັງຈັດວ່າເລີດແລ້ວນະ. ຖ້າການເຮັດໃຫ້ຫຼາຍ ຈະເລີນໃຫ້ຫຼາຍຍິ່ງໄປກວ່ານັ້ນ ກໍຍິ່ງເຮັດໃຫ້ຍິ່ງດີຂຶ້ນໄປເລື້ອຍໆນັ້ນເອງເນາະ. ເພາະສະນັ້ນ ຢ່າງນ້ອຍພະສາສະດາກໍໃຫ້ໄດ້ຊົ່ວຂະນະສູດດົມຂອງຫອມນັ້ນເອງ. ອັນນີ້ໃນການປະພຶດປະຕິບັດທຳນະ ແລະ ທຳ ຫຼືວ່າຂໍ້ປະຕິບັດທີ່ເຮົາຄວນທີ່ຈະນຳໄປປະພຶດປະຕິບັດກໍຄື ໃນການຈະເລີນສະມາທິກໍໃຫ້ເນັ້ນໄປເລື່ອງອານາປານະສະຕິ. ເພາະວ່າອານາປານະສະຕິ ພະສາສະດາກໍບອກວ່າ ບຸກຄົນໃດຈະເລີນແລ້ວກະທຳໃຫ້ຫຼາຍແລ້ວນະ ບຸກຄົນຈະເລີນແລ້ວກະທຳໃຫ້ຫຼາຍແລ້ວເປັນແນວໃດນະ ກໍຄືຈະສາມາດເຮັດໃຫ້ສະຕິປະຖານທັງສີ່ບໍລິບູນ. ເມື່ອສະຕິປະຖານທັງສີ່ບໍລິບູນແລ້ວ ກໍຈະເຮັດໃຫ້ໂພຊຊົງເຈັດບໍລິບູນ. ເມື່ອໂພຊຊົງເຈັດບໍລິບູນແລ້ວ ກໍສາມາດເຮັດໃຫ້ວິຊາ ແລະ ວິມຸດບໍລິບູນໄດ້ນັ້ນເອງ, ກໍສາມາດເຮັດໃຫ້ເຖິງຄວາມຫຼຸດພົ້ນໄດ້ເຊັ່ນດຽວກັນ. ໃນການຈະເລີນອານາປານະສະຕິນັ້ນ ພະສາສະດາກໍວ່າເປັນການຈະເລີນກາຍະຄະຕາສະຕິເຊັ່ນດຽວກັນ. ເຊັ່ນພະສູດໜຶ່ງທີ່ພະສາສະດາໄດ້ຕັດວ່າ ພິກຂຸທັງຫຼາຍເນາະ ເຮົາກ່າວເຊິ່ງລົມຫາຍໃຈເຂົ້າ ແລະ ລົມຫາຍໃຈອອກວ່າ ເປັນກາຍອັນໜຶ່ງໃນກາຍທັງຫຼາຍນະ. ເພາະສະນັ້ນ ບຸກຄົນໃດຈະເລີນອານາປານະສະຕິ ກໍຊື່ວ່າຈະເລີນກາຍະຄະຕາສະຕິ ຫຼືວ່າບຸກຄົນໃດຈະເລີນກາຍະຄະຕາສະຕິ ກໍຊື່ວ່າຈະເລີນອານາປານະສະຕິນັ້ນເອງ. ແລະ ອານາປານະສະຕິນີ້ກໍເປັນອະລິຍະມັກມີອົງແປດນັ້ນເອງ. ດັ່ງທີ່ພະສາສະດາໄດ້ຕັດວ່າ ອະລິຍະມັກມີອົງແປດ ຖ້າຈະສົງເຄາະໃຫ້ສົງເຄາະເຂົ້າໃນສິນ ສະມາທິ ປັນຍາ. ສິນ ສະມາທິ ປັນຍາ ຖ້າຈະສົງເຄາະໃຫ້ສົງເຄາະເຂົ້າໃນສະມະຖະ ແລະ ວິປັດສະນາ. ສະມະຖະ ວິປັດສະນາ ຖ້າຈະສົງເຄາະໃຫ້ສົງເຄາະເຂົ້າໃນອານາປານະສະຕິນັ້ນເອງ. ເພາະສະນັ້ນ ໃນຂະນະທີ່ເຮົາຈະເລີນອານາປານະສະຕິ ກໍສາມາດເຮັດໃຫ້ເຮົາປະພຶດປະຕິບັດໃນອະລິຍະມັກມີອົງແປດໄດ້ຢ່າງສົມບູນນັ້ນເອງນະ. ເພາະສະນັ້ນ ຖ້າຫາກວ່າອານາປານະສະຕິເຮົາເຮັດໃຫ້ຫຼາຍ ຈະເລີນໃຫ້ຫຼາຍແລ້ວ ວິຊາວິມຸດຕ່າງໆ ກໍຈະບໍລິບູນໄດ້ນັ້ນເອງ. ແລ້ວໃນການປະພຶດປະຕິບັດທຳນີ້ ອາດຕະມາໄດ້ກ່າວໃນເບື້ອງຕົ້ນແລ້ວວ່າ ເປົ້າໝາຍໃນການປະພຶດປະຕິບັດທຳນີ້ເພື່ອຫຍັງ? ໂຕນີ້ເປັນປະເດັນທີ່ສຳຄັນເນາະ. ບາງຄົນປະພຶດປະຕິບັດທຳໄປກໍເພື່ອໄດ້ໄປເກີດເປັນເທວະດາ, ໄດ້ໄປເກີດເປັນພົມ, ໄດ້ໄປເກີດເປັນສິ່ງຕ່າງໆ. ພະສາສະດາບອກວ່າ ຖ້າການປະພຶດພົມມະຈັນເພື່ອສະແຫວງໃຫ້ໄດ້ພົບໃໝ່, ເພື່ອເຮັດໃຫ້ເກີດພົບໃໝ່. ໃນທຳນອງນີ້ ພະສາສະດາກໍບອກວ່າເປັນການປະພຶດພົມມະຈັນທີ່ເສົ້າໝອງ ບໍ່ເປັນເບື້ອງຕົ້ນຂອງພົມມະຈັນນັ້ນເອງ. ເຊັ່ນວ່າບາງຄົນປະພຶດພົມມະຈັນໄປເພື່ອຢາກຈະໄປເປັນເທວະດາໃນພົບນີ້ພົບນັ້ນ, ຢາກໄດ້ສະເຫວີຍກາມະຄຸນອັນເປັນທິບໃນພົບນີ້ພົບນັ້ນ. ພະສາສະດາບອກວ່າພວກນີ້ຄືຖືກພວກອະມະນຸດຈັບໄວ້ນັ້ນເອງ. ອັນນີ້ເປັນປະເດັນທີ່ສຳຄັນທີ່ຍາດໂຍມຄວນຈະເຂົ້າໃຈວ່າ ການທີ່ເຮົາປະຕິບັດທຳນີ້ ຫຼືການທີ່ເຮົາໄດ້ມາສະດັບຮັບຟັງໃນຄຳສອນຂອງພະຜູ້ມີພະພາກເຈົ້ານີ້ ສິ່ງທີ່ເຮົາຈະໄດ້ນັ້ນຄືຫຍັງ? ເຮົາຕ້ອງມີເປົ້າໝາຍນະ. ພະສາສະດາໄດ້ຕັດເລື່ອງອະລິຍະບຸກຄົນໃນພະພຸດທະສາສະໜາໄວ້ຢູ່ສີ່ຈຳພວກ ກໍຄື ໂສດາບັນ, ສະກະທາຄາມີ, ອະນາຄາມີ ແລະກໍພະອະລະຫັນ. ເພາະສະນັ້ນໃນການປະພຶດປະຕິບັດທຳ ຈຸດມຸ່ງໝາຍກໍເພື່ອອະລິຍະບຸກຄົນສິ່ງເຫຼົ່ານີ້ນະ. ໃນພະສູດໜຶ່ງວ່າການປະພຶດປະຕິບັດທຳນີ້ ຫຼືວ່າໃນການເປັນອະລິຍະບຸກຄົນຂັ້ນຕ່າງໆນະ ຄາລະວາດຍາດໂຍມ ຫຼືຜູ້ທີ່ຢູ່ຄອງເຮືອນກໍສາມາດເປັນໄດ້ເຊັ່ນດຽວກັນນະ ບໍ່ໄດ້ຈຳເພາະເຈາະຈົງຕ້ອງເປັນພິກຂຸ ພິກຂຸນີ ຫຼືວ່າເປັນສາມະເນນ ສາມະເນລີເທົ່ານັ້ນນະ ແຕ່ຄາລະວາດຍາດໂຍມ ຖ້າຫາກວ່າມີອິນຊີແກ່ກ້ານະ ມີໃນການຢາກປະພຶດພົມມະຈັນ ກໍສາມາດຫຼຸດພົ້ນຈາກສັງສາລະວັດໄດ້ເຊັ່ນດຽວກັນ. ມີພະສູດໜຶ່ງທີ່ມີອຸບາສິກາເນາະ ຫຼືວ່າອຸບາສົກອຸບາສິກາ ໄດ້ເຂົ້າໄປຫາພະພຸດທະເຈົ້າ ກໍເລີຍຖາມເລື່ອງວ່າ ເລື່ອງກ່ຽວກັບພະອະລິຍະບຸກຄົນນະ ຫຼືວ່າກ່າວເຖິງວ່າການທີ່ເຂົາເຈົ້າເຫຼົ່ານັ້ນຍັງເປັນຄາລະວາດຢູ່ນະ ການທີ່ຈະເປັນອະລິຍະບຸກຄົນໃນພະພຸດທະສາສະໜານີ້ໄດ້ຫຼືບໍ່ ໃນທຳນອງນີ້. ໃນພະສູດນີ້ກໍມີຢູ່ວ່າ ມີສະໄໝໜຶ່ງ ພະຜູ້ມີພະພາກເຈົ້ານີ້ປະທັບຢູ່ໃນປ່າອິສິນະປະຕະມິທະທາຍະວັນນະ ໃກ້ເມືອງ ຫຼືວ່ານະຄອນພາລານະສີ. ຄາວນັ້ນກໍໄດ້ມີອຸບາສົກ ອຸບາສົກນີ້ກໍໝາຍເຖິງຜູ້ຊາຍນັ້ນເອງເນາະ ອຸບາສົກຄົນໜຶ່ງຊື່ວ່າ ທຳມະທິນນະ ພ້ອມດ້ວຍອຸບາສົກອີກ 500 ຄົນ ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບເນາະ ຖວາຍບັງຄົມພະຜູ້ມີພະພາກເຈົ້າແລ້ວ ນັ່ງໃນທີ່ຄວນສ່ວນຂ້າງໜຶ່ງ. ຄາວແລ້ວໄດ້ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ຂໍ້ໃດຈະເພິ່ງມີປະໂຫຍດເກື້ອກູນເພື່ອຄວາມສຸກແກ່ພວກຂ້ານ້ອຍທັງຫຼາຍ, ຂໍພະຜູ້ມີພະພາກເຈົ້າກະລຸນາຊົງສະແດງສັ່ງສອນ, ກະລຸນາຊົງພ່ຳສອນຂໍ້ນັ້ນແກ່ພວກຂ້ານ້ອຍທັງຫຼາຍເຖີດນະ. ລຳດັບນັ້ນພະພຸດທະເຈົ້າກໍໄດ້ຕັດວ່າ ດູກ່ອນ ທຳມະທິນນະ, ເພາະສະນັ້ນແຫຼະ ທ່ານທັງຫຼາຍຄວນສຶກສາຢ່າງນີ້ວ່າ ສຸດຕັນຕະເຫຼົ່າໃດທີ່ເປັນຄຳສອນຂອງຕະຖາຄົດ, ເປັນຂໍ້ຄວາມເລິກ ມີຄວາມໝາຍເລິກເຊິ່ງ, ເປັນຊັ້ນໂລກຸດຕະລະ ວ່າສະເພາະເລື່ອງສຸນຍະຕາ. ເຮົາຈະເຂົ້າເຖິງສຸດຕັນຕະເຫຼົ່ານັ້ນຕະຫຼອດການເປັນນິດຢູ່. ດູກ່ອນ ທຳມະທິນນະ, ທ່ານທັງຫຼາຍຄວນສຶກສາຢ່າງນີ້ແລ. ອັນນີ້ພະສາສະດາກໍວ່າ ຄຳສອນເຫຼົ່າໃດເນາະ ທີ່ພະສາສະດາໄດ້ຕັດແລ້ວນະ ທີ່ມີຂໍ້ຄວາມເລິກເຊິ່ງນະ ເປັນຊັ້ນໂລກຸດຕະລະ ວ່າສະເພາະເລື່ອງສຸນຍະຕາ ກໍໃຫ້ເຂົ້າເຖິງທຳມະເຫຼົ່ານັ້ນເປັນນິດ. ຫຼັງຈາກນັ້ນ ອຸບາສົກນັ້ນກໍຖາມພະພຸດທະເຈົ້າຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນເນາະ, ພວກຂ້ານ້ອຍທັງຫຼາຍນີ້ຍັງຄອງເຮືອນຢູ່ເນາະ, ຍັງນອນກອດບຸດຢູ່ນະ, ຍັງທາຈັນແດງຈາກແຂ້ງກາສີຢູ່ນະ, ຍັງໃຊ້ມາລາຂອງຫອມ ແລະ ເຄື່ອງລູບທາຢູ່, ຍັງຍິນດີທອງ ແລະ ເງິນຢູ່ນະ, ຈັກເຂົ້າເຖິງສຸດຕັນຕະຂອງພະຕະຖາຄົດໄດ້ຕັດໄວ້ອັນເລິກເຊິ່ງ ມີເນື້ອໃນອັນເລິກເຊິ່ງ ເປັນຊັ້ນໂລກຸດຕະລະ ປະກອບໄປດ້ວຍເລື່ອງສຸນຍະຕາ ຕະຫຼອດນິດ ຕະຫຼອດຢູ່ໃນການເປັນນິດນັ້ນ ບໍ່ແມ່ນຖານະທີ່ຈະເປັນໄປໄດ້ງ່າຍເລີຍນະ. ຂໍພະຜູ້ມີພະພາກເຈົ້າກະລຸນາສະແດງທຳອັນຍິ່ງແກ່ພວກຂ້ານ້ອຍທັງຫຼາຍ ຜູ້ຕັ້ງຢູ່ແລ້ວໃນສິກຂາບົດຫ້ານັ້ນເອງນະ, ສິກຂາບົດເຖີດນະ. ກໍອຸບາສົກ ຄົນນີ້ກໍໄດ້ໃຫ້ພະພຸດທະເຈົ້າສະແດງທຳນະ ວ່າໃຫ້ເນື່ອງໃນສິກຂາບົດ 5 ກໍໝາຍເຖິງຢູ່ໃນສິນຫ້ານັ້ນເອງນະ ວ່າພວກຂ້ານ້ອຍປະພຶດປະຕິບັດຢູ່ໃນສິນຫ້ານີ້ ທຳມະຂໍ້ໃດທີ່ຈະເໝາະສົມໃນການເປັນທຳມະຂອງຜູ້ຄອງເຮືອນ ຜູ້ທີ່ຍັງເນື່ອງດ້ວຍບຸດ ເນື່ອງດ້ວຍພັນລະຍາຢູ່ ທຳມະຂໍ້ໃດທີ່ຈະເປັນປະໂຫຍດ ກໍຂໍໃຫ້ພະຜູ້ມີພະພາກເຈົ້າຈົ່ງສະແດງທຳເຫຼົ່ານັ້ນແກ່ພວກຂ້ານ້ອຍເຖີດນະ ທີ່ຢູ່ໃນສິກຂາບົດ 5 ຢູ່ໃນສິນຫ້ານັ້ນເອງ. ລຳດັບນັ້ນ ພະພຸດທະເຈົ້າກໍໄດ້ຕັດແກ່ອຸບາສົກຕໍ່ໄປວ່າ ດູກ່ອນ ທຳມະທິນນະ ເພາະສະນັ້ນແຫຼະ ທ່ານທັງຫຼາຍຄວນສຶກສາຢ່າງນີ້ວ່າ ເຮົາທັງຫຼາຍຈັກເປັນຜູ້ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ ໃນພະທຳ ໃນພະສົງ ຈັກເປັນຜູ້ປະກອບດ້ວຍສິນທີ່ເປັນອະລິຍະເຈົ້າ ໃຝ່ແລ້ວສິນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນສິນເປັນໄປເພື່ອສະມາທິ. ດູກ່ອນ ທຳມະທິນນະ ທ່ານທັງຫຼາຍຄວນສຶກສາຢ່າງນີ້ແຫຼະ. ລຳດັບນັ້ນ ອຸບາສົກກໍກ່າວກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນນະ ໂສຕາປະຕິຍັງຄະສີ່ ທຳເຫຼົ່າໃດທີ່ພະຜູ້ມີພະພາກເຈົ້າຊົງສະແດງແລ້ວ ທຳເຫຼົ່ານັ້ນມີຢູ່ໃນພວກຂ້ານ້ອຍທັງຫຼາຍ ແລະ ຂ້ານ້ອຍທັງຫຼາຍເຫັນຢ່າງຊັດເຈນໃນທຳເຫຼົ່ານັ້ນ ເພາະວ່າພວກຂ້ານ້ອຍທັງຫຼາຍປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ, ໃນພະທຳ, ໃນພະສົງ, ປະກອບດ້ວຍສິນອັນເປັນອະລິຍະເຈົ້າໃຄ່ແລ້ວ, ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ, ເປັນໄປເພື່ອສະມາທິ. ລຳດັບນັ້ນ ພະພຸດທະເຈົ້າກໍໄດ້ຕັດວ່າ ດູກ່ອນ ທຳມະທິນນະ ເປັນລາບຂອງພວກທ່ານທັງຫຼາຍແລ້ວ, ເປັນລາບຂອງພວກທ່ານທັງຫຼາຍແລ້ວ, ທ່ານທັງຫຼາຍໄດ້ດີແລ້ວ. ໂສດາປະຕິຍັງ ຫຼືວ່າໂສດາປັດຕິຜົນ ອັນທ່ານທັງຫຼາຍພະຍາກອນແລ້ວນັ້ນເອງ. ນີ້ ພະສູດນີ້ເປັນພະສູດໜຶ່ງທີ່ສຳຄັນເນາະ ຍາດໂຍມ. ກໍພະສູດນີ້ຖ້າກ່າວໃນເບື້ອງຕົ້ນມາແລ້ວວ່າ ອຸບາສົກນະ ທຳມະທິນນະນີ້ ຍັງເປັນຜູ້ຄອງເຮືອນຢູ່ເນາະ ກັບອຸບາສົກ 500 ຄົນ ຍັງເປັນຜູ້ຄອງເຮືອນຢູ່ເນາະ ໃນການທີ່ຈະປະພຶດປະຕິບັດຕາມຄຳສອນຂອງພະເຈົ້າໃຫ້ເຕັມບໍລິບູນ ຕາມພະເຈົ້າຕັດນັ້ນເປັນຖານະທີ່ເປັນໄປໄດ້ຍາກ ແລະ ອຸບາສົກອຸບາສິກາເຫຼົ່ານີ້ກໍຂໍໃຫ້ພະພຸດທະເຈົ້າສະແດງທຳໃຫ້ເນື່ອງຢູ່ໃນສິນຫ້ານັ້ນເອງນະ ວ່າຖ້າຫາກວ່າພວກຂ້ານ້ອຍມີສິນຫ້ານີ້ ທຳມະຂໍ້ໃດທີ່ຈະເໝາະສົມແກ່ພວກຂ້ານ້ອຍທັງຫຼາຍ ພະພຸດທະເຈົ້າກໍໄດ້ຕັດເລື່ອງ ຖ້າຫາກວ່າເຮົາເປັນຜູ້ມີສັດທາເຫຼື້ອມໃສບໍ່ຫວັ່ນໄຫວໃນພະພຸດທະເຈົ້າ, ໃນພະທຳ, ໃນພະສົງ, ປະກອບດ້ວຍສິນຫ້ານັ້ນເອງນະ ຖ້າຫາກວ່າມີທຳມະສີ່ຂໍ້ນີ້ ກໍຊື່ວ່າເປັນໂສດາປະຕິຍັງຄະສີ່. ໂສດາປະຕິຍັງຄະສີ່ນີ້ກໍໝາຍເຖິງວ່າເປັນໂສດາບັນນັ້ນເອງເນາະ ເປັນໂສດາປັດຕິຜົນນັ້ນເອງ. ຫຼັງຈາກນັ້ນ ອຸບາສົກເຫຼົ່ານັ້ນກໍພະຍາກອນຕົນເອງວ່າ ທຳມະເຫຼົ່ານີ້ມີຢູ່ໃນພວກຂ້ານ້ອຍທັງຫຼາຍ ວ່າພວກຂ້ານ້ອຍທັງຫຼາຍນີ້ຮູ້ຢ່າງຊັດເຈນໃນທຳເຫຼົ່ານີ້ວ່າ ຄວາມປະກອບພ້ອມແລ້ວໃນຄວາມເຫຼື້ອມໃສໃນພະພຸດທະເຈົ້າ, ພະທຳ ແລະ ພະສົງນີ້ ຫຼື ປະກອບດ້ວຍສິນທັງຫຼາຍນີ້ມີຢູ່ໃນພວກຂ້ານ້ອຍທັງຫຼາຍ. ລຳດັບນັ້ນ ພະພຸດທະເຈົ້າກໍໄດ້ວ່າ ເປັນລາບຂອງພວກທ່ານທັງຫຼາຍແລ້ວນະ ເປັນລາບຂອງພວກທ່ານທັງຫຼາຍແລ້ວ ພວກທ່ານທັງຫຼາຍໄດ້ດີແລ້ວ ໂສດາປັດຕິຜົນອັນທ່ານທັງຫຼາຍພະຍາກອນແລ້ວນັ້ນເອງ. ເພາະສະນັ້ນ ຖ້າເຮົາມີທຳມະສີ່ຂໍ້ນີ້ ກໍຊື່ວ່າເຮົາໄດ້ໂສດາບັນນັ້ນເອງ ໂສດາປັດຕິຜົນນັ້ນເອງ. ມີສັດທາເຫຼື້ອມໃສໃນພະພຸດທະເຈົ້າ, ພະທຳ ແລະ ກໍພະສົງ ຢ່າງບໍ່ຫວັ່ນໄຫວເດ້ນະ ຢ່າງບໍ່ຫວັ່ນໄຫວ. ຢ່າງບໍ່ຫວັ່ນໄຫວນີ້ ພະສາສະດາອຸປະມາເໝືອນກັບເສົາຫີນທີ່ສູງໄດ້ ຫຼືວ່າຍາວໄດ້ 16 ສອກນະ ຝັງລົງໄປດິນ 8 ສອກ ພົ້ນຂຶ້ນມາດິນ 8 ສອກ. ເສົາຫີນນີ້ຈະບໍ່ຫວັ່ນໄຫວຕໍ່ພາຍຸທີ່ພັດມາໃນສີ່ທິດສັນໃດ. ຈິດຂອງພະໂສດາບັນຜູ້ທີ່ມີຄວາມເຫຼື້ອມໃສໃນພະພຸດ ພະທຳ ແລະ ພະສົງ ກໍຈະບໍ່ຫວັ່ນໄຫວເໝືອນກັບເສົາຫີນນັ້ນເຊັ່ນດຽວກັນນະ. ເພາະສະນັ້ນ ຄຳວ່າປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ, ພະທຳ ແລະ ພະສົງ ປະກອບດ້ວຍສິນ, ສິນກໍໝາຍເຖິງສິນຫ້ານັ້ນແຫຼະ ຖ້າເປັນອຸບາສົກອຸບາສິການະ. ຖ້າຫາກວ່າປະກອບດ້ວຍທຳມະສີ່ຂໍ້ນີ້ ພະສາສະດາກໍບອກວ່ານີ້ຄືໂສດາປັດຕິຜົນນັ້ນເອງ. ແລ້ວໃນການເປັນໂສດາບັນນີ້ ເຮົາຈະໄດ້ເຊິ່ງຫຍັງ? ເຮົາຈະໄດ້ຫຍັງ? ພະສາສະດາກໍບອກເຖິງວ່າ ເມື່ອບຸກຄົນມີທຳມະສີ່ຂໍ້ນີ້ ທຳມະສີ່ຂໍ້ດັ່ງທີ່ກ່າວມາ ກໍສາມາດພະຍາກອນຕົນ ແລະ ຕົນນັ້ນແຫຼະວ່າເປັນຜູ້ທີ່ມີນະລົກສິ້ນແລ້ວ ເປັນຜູ້ທີ່ມີກຳເນີດສັດເດຍລະສານສິ້ນແລ້ວ ເປັນຜູ້ທີ່ມີເປດວິໄສສິ້ນແລ້ວ ເປັນຜູ້ມີອະບາຍ ທຸກຄະຕິ ວິນິບາດສິ້ນແລ້ວ. ໃນຂໍ້ທີ່ຕົນເປັນພະໂສດາບັນ ຜູ້ມີຄວາມບໍ່ຕົກຕ່ຳເປັນທຳມະດາ ທ່ຽງແທ້ຕໍ່ພະນິບພານ ເປັນຜູ້ທີ່ຈະຕັດສະຮູ້ທຳໃນການເບື້ອງໜ້າດັ່ງນີ້. ເພາະສະນັ້ນ ຖ້າຫາກວ່າເຮົາປະກອບດ້ວຍທຳສີ່ປະການນີ້ ເຮົາກໍສາມາດພະຍາກອນຕົນ ແລະ ຕົນນັ້ນແຫຼະວ່າ ເປັນຜູ້ມີນະລົກສິ້ນແລ້ວ ເປັນຜູ້ມີກຳເນີດສັດເດຍລະສານສິ້ນແລ້ວ ເປັນຜູ້ມີເປຕະວິໄສສິ້ນແລ້ວ ເປັນຜູ້ມີອະບາຍ ທຸກຄະຕິ ວິນິບາດສິ້ນແລ້ວ. ໃນຂໍ້ນັ້ນທີ່ຕົນເປັນພະໂສດາບັນ ຜູ້ບໍ່ຕົກຕ່ຳເປັນທຳມະດາ ທ່ຽງແທ້ຕໍ່ພະນິບພານ ເປັນຜູ້ທີ່ຈະຕັດສະຮູ້ໃນການເບື້ອງໜ້າດັ່ງນີ້. ທຳມະສີ່ຂໍ້ດັ່ງທີ່ກ່າວໄປ. ແລະ ພະສາສະດາກໍຍັງຕັດພະສູດນີ້ກັບພະອານົນນະ ທີ່ໄດ້ກ່າວເຖິງວ່າແວ່ນສອງທຳ ຫຼືວ່າແວ່ນສອງຄວາມເປັນພະໂສດາບັນນັ້ນເອງ ທີ່ພະສາສະດາໄດ້ບອກວ່າ ແວ່ນສອງທຳຄວາມເປັນພະໂສດາບັນນະ ໄດ້ຕັດກັບພະອານົນວ່າ ອານົນນະ ເຮົາຈັກສະແດງທຳມະບັນຍາຍອັນຊື່ວ່າແວ່ນທຳ ເຊິ່ງຫາກອະລິຍະສາວົກຜູ້ໃດປະກອບພ້ອມແລ້ວ ເມື່ອຈຳນົງຢາກພະຍາກອນຕົນເອງ ກໍສາມາດພະຍາກອນຕົນເອງໄດ້ ວ່າຕົນເອງເປັນຜູ້ມີນະລົກສິ້ນແລ້ວ, ມີກຳເນີດສັດເດຍລະສານສິ້ນແລ້ວ, ມີເປຕະວິໄສສິ້ນແລ້ວ, ມີອະບາຍ ທຸກຄະຕິ ວິນິບາດສິ້ນແລ້ວ, ໃນຂໍ້ທີ່ຕົນເປັນໂສດາບັນ ຜູ້ມີອັນບໍ່ຕົກຕ່ຳເປັນທຳມະດາ, ທ່ຽງແທ້ຕໍ່ພະນິບພານ, ເປັນຜູ້ມີອັນຈະຕັດສະຮູ້ທຳໃນການເບື້ອງໜ້າ ດັ່ງນີ້. ອານົນ, ທຳມະບັນຍາຍອັນຊື່ວ່າແວ່ນທຳໃນທີ່ນີ້ເປັນແນວໃດໜໍ? ອານົນ, ອະລິຍະສາວົກໃນທຳມະວິໄນນີ້ເປັນຜູ້ປະກອບພ້ອມແລ້ວດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວ ຫຼືວ່າເປັນຜູ້ປະກອບດ້ວຍຄວາມເຫຼື້ອມໃສອັນຢ່າງລົງໝັ້ນບໍ່ຫວັ່ນໄຫວໃນອົງພະພຸດທະເຈົ້າ, ໃນອົງພະທຳ ແລະ ໃນພະສົງ. ແລະ ອະລິຍະສາວົກໃນທຳວິໄນນີ້ເປັນຜູ້ປະກອບດ້ວຍສິນທັງຫຼາຍຊະນິດເປັນທີ່ພໍໃຈຂອງເຫຼົ່າອະລິຍະເຈົ້າ, ຄືເປັນສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ, ເປັນສິນທີ່ເປັນໄທ້ຈາກຕັນຫາ, ເປັນສິນທີ່ຜູ້ຮູ້ທັງຫຼາຍສັນລະເສີນ, ເປັນສິນທີ່ຄວາມເຫັນບໍ່ລູບຄຳ ແລະ ເປັນສິນທີ່ເປັນໄປເພື່ອສະມາທິ. ອານົນ, ທຳມະບັນຍາຍນີ້ແລ ທີ່ຊື່ວ່າເປັນແວ່ນທຳ, ຊຶ່ງຫາກອະລິຍະສາວົກຜູ້ໃດປະກອບພ້ອມແລ້ວ, ເມື່ອຢາກຈະພະຍາກອນຕົນເອງ, ກໍສາມາດພະຍາກອນຕົນເອງໄດ້ດັ່ງນີ້ແລ. ອັນນີ້ກໍເປັນພະສູດໜຶ່ງທີ່ສາມາດນຳມາສ່ອງເບິ່ງເຮົານະ ທີ່ພະສາສະດາຕັດວ່າພະສູດນີ້ວ່າແວ່ນສ່ອງທຳນັ້ນເອງ. ແວ່ນສ່ອງທຳ ຫຼືວ່າແວ່ນສ່ອງຄວາມເປັນໂສດາບັນ. ຖ້າເຮົາມີທຳມະສີ່ປະການນີ້ນະ ກໍຄືມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດ ພະທຳ ແລະ ພະສົງ, ກໍຄືມີຄວາມຢ່າງລົງໝັ້ນນະ ບໍ່ຫວັ່ນໄຫວໃນພະພຸດ ພະທຳ ແລະ ພະສົງ, ແລະ ກໍມີສິນທັງຫຼາຍ ກໍຄືມີສິນຫ້ານັ້ນເອງ. ຖ້າຢາກຈະພະຍາກອນຕົນເອງ ກໍສາມາດພະຍາກອນໄດ້ວ່າຕົນເອງນັ້ນເປັນຜູ້ມີນະລົກສິ້ນແລ້ວ, ມີສັດເດຍລະສານສິ້ນແລ້ວ, ມີກຳເນີດສັດເດຍລະສານ, ມີເປຕະວິໄສສິ້ນແລ້ວ, ແລະ ກໍມີອະບາຍ ທຸກຄະຕິ ວິນິບາດສິ້ນແລ້ວນັ້ນເອງ. ເພາະສະນັ້ນຍາດໂຍມທັງຫຼາຍເນາະ ກໍໃຫ້ເອົາທຳມະສີ່ຂໍ້ນີ້ມາເຍືອງໃສ່ຕົນເອງເບິ່ງວ່າ ເຮົາມີທຳມະສີ່ຂໍ້ນີ້ແລ້ວຫຼືບໍ່? ຕາມພະສາສະດາໄດ້ຕັດໄວ້ແລ້ວຫຼືບໍ່ນະ? ໃນການປະພຶດປະຕິບັດທຳ ສິ່ງທີ່ສຳຄັນກໍປະເດັນນີ້ ເພື່ອເຮົາຈະໄດ້ພົ້ນຈາກອະບາຍທັງສີ່ນັ້ນເອງ. ສັດເດຍລະສານກໍດີ, ນະລົກກໍດີ, ເປຕະວິໄສກໍດີ, ອະບາຍ ທຸກຄະຕິ ວິນິບາດກໍດີເນາະ. ຖ້າເຮົາປະກອບດ້ວຍທຳມະສີ່ຂໍ້ນີ້ ເຮົາກໍສາມາດພົ້ນໄດ້ຈາກອະບາຍທັງສີ່ນັ້ນເອງ.